ວ່າເຈົ້າແບບເມົາແລ້ວບໍ່ໄດ້ເອົາຫຼານນະ. ບໍ່ແມ່ນ ມັນແບບເຮົາໄປຫາຢູ່ຫາກິນແລ້ວມັນຍາກ ເວລາໄປການກົບການຂຽດນະ. ເດັກນ້ອຍພວກນີ້ເຂົາບໍ່ມີແຕ່ໄປຫຼິ້ນ ຄ່ຳມາ ກາງຄ່ຳກາງຄືນແລ້ວບໍ່ມີຜູ້ເອົາຫຼານ ບໍ່ມີຜູ້ເອົາບາດນີ້. ຊິຫາຢູ່ຫາກິນກໍໄດ້ ຕື່ນມາຊິຫາກິນຫຍັງບາດນີ້. ກໍເລີຍໃຫ້ແມ່ມັນມາເນາະ. ໃຫ້ແມ່ມັນມາ. ໂອ້ ມາຫາຮັບເຈາະຮັບຈ້າງດຳໄຮ່ດຳນາ ພໍໄດ້ເງິນຊື້ກິນ. ແຕ່ວ່າເຂົ້ານ້ຳບໍ່ໄດ້ກິນນຳກັນບໍ່ ເຈົ້າກໍໄດ້? ບໍ່ ກິນເຮືອນໃຜເຮືອນມັນ ເບັດມັນກໍມາເອົາຢູ່ນີ້. ໃຜ? ນ້ອງໝາຍແຫຼະ. ກິນເຮືອນໃຜເຮືອນມັນ. ລາງເທື່ອກໍກິນຢູ່ພີ້. ເປັນອັນໃດຈັ່ງວ່າກິນເຮືອນໃຜເຮືອນມັນ? ເອົາ ເຂົາໜຶ້ງແຕ່ເຂົ້າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເອີຍ. ຢ່າງໃດກໍມາພົບພໍ້ກັບຊ່ອງບ່າວຈອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍຊິມາຫາພໍ່ນ້ອງໝາຍເນາະ ມາຖາມເລື່ອງລາວຂອງພໍ່ນ້ອງໝາຍ ທີ່ວ່າເປັນຈັ່ງໃດ ລາວກິນເຫຼົ້າເມົາບໍ່ ລູກສາວຈັ່ງໄດ້ກັບມາແຕ່ທຳງານ ຫຼືວ່າຈັ່ງໃດ ກໍຊິໄປສອບຖາມ ແລ້ວກໍໄປໂອ້ລົມນຳກັນເລີຍພີ່ນ້ອງເນາະ. ບໍ່ຊັກຊ້າເສຍເວລາ ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເນາະ ທຸກທ່ານທຸກຄົນທີ່ເຂົ້າມາດູມາຊົມ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ແມ່ນອີ່ຫຼີບໍ່? ເອົາ ໂອເຄ ສະບາຍດີ ສະບາຍດີ ສະບາຍດີ. ເປັນແນວໃດລະ ນ້ອງໝາຍໄປໃສນີ້? ໄປດຳນາ. ເອົາຮັບຈ້າງບໍ່? ແມ່ນ. ເປັນແນວໃດເພິ່ນຄືມາ? ມາແຕ່ໃສ? ມາແຕ່ວຽງຫັ້ນແຫຼະ. ມາແລ້ວມັນຍາກເດັກນ້ອຍເລີຍ. ຍາກເດັກນ້ອຍ ຍາກເດັກນ້ອຍ ຍາກລູກເຂົາ. ເປັນແນວໃດ ມັນໄຫ້ບໍ່? ມັນແບບເຮົາໄປຫາຢູ່ຫາກິນ ມັນບໍ່ມີຜູ້ເອົາຫັ້ນນະ. ໂອ້ ເວລາໄປ ບໍ່ແມ່ນເນາະວ່າເຈົ້າແບບເມົາແລ້ວບໍ່ໄດ້ເອົາຫຼານນະ. ບໍ່ແມ່ນ ມັນແບບເຮົາໄປຫາຢູ່ຫາກິນແລ້ວມັນຍາກ ເວລາໄປການກົບການຂຽດນະ. ເດັກນ້ອຍພວກນີ້ເຂົາບໍ່ມີແຕ່ໄປຫຼິ້ນ ຄ່ຳມາ ກາງຄ່ຳກາງຄືນແລ້ວບໍ່ມີຜູ້ເອົາຫຼານ ບໍ່ມີຜູ້ເອົາບາດນີ້. ຊິຫາຢູ່ຫາກິນກໍໄດ້ ຕື່ນມາຊິຫາກິນຫຍັງບາດນີ້. ກໍເລີຍໃຫ້ແມ່ມັນມາເນາະ. ໃຫ້ແມ່ມັນມາ. ໂອ້ ມາຫາຮັບເຈາະຮັບຈ້າງດຳໄຮ່ດຳນາ ພໍໄດ້ເງິນຊື້ກິນ. ແຕ່ວ່າເຂົ້ານ້ຳບໍ່ໄດ້ກິນນຳກັນບໍ່ ເຈົ້າກໍໄດ້? ບໍ່ ກິນເຮືອນໃຜເຮືອນມັນ ເບັດມັນກໍມາເອົາຢູ່ນີ້. ໃຜ? ນ້ອງໝາຍແຫຼະ. ກິນເຮືອນໃຜເຮືອນມັນ. ລາງເທື່ອກໍກິນຢູ່ພີ້. ເປັນອັນໃດຈັ່ງວ່າກິນເຮືອນໃຜເຮືອນມັນ? ເອົາ ເຂົາໜຶ້ງແຕ່ເຂົ້າເດ້. ອໍ ເຂົ້າເຮົາກໍຊື້ແລ້ວ ເຮົາກໍ ມັນໝົດແລ້ວກໍມາຕັກເອົາ ແບ່ງກັນເນາະ ແບ່ງກັນກິນ ໝົດແລ້ວກໍຫາ ຊວນກັນຫາໄປນັ້ນແຫຼະ. ອໍ ໄດ້ຍິນນ້ອງໝາຍວ່າເຈົ້າເມົາເລີຍໆວ່າ ຈົນຈະບໍ່ໄດ້ປ້ອນເຂົ້າຫຼານວ່າ. ເວົ້າ ເລີຍມາແລ້ວເນາະ ກໍເລີຍມາແລ້ວວ່າ. ເຂົາເວົ້າ ແຕ່ນີ້ຄົນເຮືອນໃກ້ແຫຼະເວົ້າ ໄປກິນເຂົ້າເຮືອນເຂົາເທື່ອດຽວ ເດັກນ້ອຍເນາະ ເຂົາຢາກເຂົາກໍກິນແຫຼະ. ຜູ້ໃດໄປກິນ? ບໍ່ ເງິນບັກນັ້ນແຫຼະ ຂອງເຂົາໄປຫຼິ້ນ. ຕາມພາສາເດັກນ້ອຍ ຈົນບໍ່ໄດ້ກິນຮອດເຂົ້າວ່າໄດ້ ຊາວບ້ານ ເຂົາໄປຫຼິ້ນນຳໝູ່ເຂົາ ຊາວບ້ານບອກນະ ຊາວບ້ານໂທບອກລາວວ່າ. ພວກນັ້ນແຫຼະ ໄປກິນເຂົ້າເຮືອນເຂົາເທື່ອດຽວເວົ້າຊະ. ພວກໃດ? ຕົວຈິງແທ້ກໍ ເອົາ ແຖວເຮືອນໃກ້ນີ້ເດ້. ເຮົາກໍຫາຢູ່ຫາກິນໃຫ້ຫຼານເຮົາກິນ. ກາງຄືນມາລາງເທື່ອກໍໄປການ ລາງເທື່ອນ້ອງນ້ຳຢູ່ ລາງເທື່ອເຂົາບໍ່ໄດ້ໄປຫຼິ້ນ ປ່ຽນດຽວໄປ. ນ້ອງໝາຍ ນ້ອງໝາຍເວົ້າຊື່ບໍ່ວ່າເຈົ້າເມົາຢູ່ຫັ້ນນະ ແຕ່ບໍ່ໄດ້ເມົາບໍ່? ເມົາໃສ ບໍ່ໄດ້ເມົາ. ຫຼານກໍພານອນໃນຕາລ່າງນີ້ ຍຸງກັດ ບໍ່ໄດ້ກາງຮອດມຸ້ງວ່າ. ເອົາ ນອນເຮົາກໍເປີດພັດລົມເດ້ ລາງເທື່ອເຮົາຂີ້ຄ້ານຂຶ້ນແລ້ວ ເຮົາຊວນເຂົານອນຢູ່ນີ້ດັງໄຟ. ອໍ ກາງຄືນນະບໍ່? ບໍ່ໄດ້ກາງມຸ້ງແມ່ນບໍ່? ບໍ່. ມັນຈະເມົາເຫຼົ້າ ບໍ່ໄດ້ມີຍຸງ ມັນເມົາເຫຼົ້າແລ້ວຂຶ້ນບໍ່ໄດ້ບໍ່ຈັກ. ບໍ່ ຄັນຂ້ອຍເມົາເຫຼົ້າຂ້ອຍເອົາມັນບໍ່ໄດ້ຊ້ຳ. ເອີຍ ເນາະ. ຄັນເມົາເຫຼົ້ານີ້ເອົາຫຼານບໍ່ໄດ້ເນາະ. ເອົາບໍ່ໄດ້ ເອົາບໍ່ກຸບ ບໍ່ຮອດສາມມື້. ອັນນີ້ຄືເລື່ອງຈິງແມ່ນບໍ່? ເລື່ອງຈິງ. ໂອນເງິນມາໃຫ້ພໍ່ຊື້ ໄວ້ຊື້ກັບອັນຫຼານລົດລົງຂວດເບິດວ່າ. ບໍ່ແມ່ນ ເອົາ ລົງຂວດຊົດຊອນີ້ກໍໂອນມາ 600,000 ນະ. ເງິນມາ 600,000 ກໍມັນຊື້ເຂົ້າຍັງບໍ່ພໍຊ້ຳ ຊອບມັນ 700,000 ພຸ້ນ. ແລ້ວກໍໃຫ້ຄ່າໂທລະສັບເຂົາອີກ 20,000. ໂທລະສັບໃຜ? ໂທລະສັບເຂົາເຮືອນໃກ້ ໂທລະສັບຜູ້ນີ້. 600,000 ໃຫ້ 20,000. ໃຫ້ເຂົາ 20,000 ເງິນຢູ່ນີ້ນະ ເພິ່ນເຂົາໂອນ. ໂອ້ ຄ່າໂທໃຫ້ບໍ່? ບັດນີ້ເງິນໄປຊື້ເຂົ້າກໍ ເຮົາກໍຊື້ບໍ່ພໍຈ້າເງິນນະ. ໄດ້ເຮັດໄດ້ບໍ່ ບໍ່ໄດ້ຊື້ເນາະ. ເງິນເຮົາຕື່ມ. ໂອ້ ແມ່ນເນາະ ເຂົ້າສອບໜຶ່ງກໍ ສອບໜຶ່ງ 700,000 700,000 ລະ 720,000 700,000 ປາຍເນາະ. ບໍ່ທຳມະດາ. ຮອບສອງຫັ້ນ ຮອບທຳອິດຫັ້ນຝາກມາ ລ້ານໜຶ່ງ ແລ້ວກໍຊື້ເຫຼົ້າ ຊື້ເຂົ້າ. ນ້ອງໝາຍໄປເຮັດງານຫຍັງຄືໄດ້ໄວແທ້? ຮະ? ສາມເທື່ອຝາກມາ ສອງສາມເທື່ອຝາກມາ. ຢູ່ນຳ ມັນເປັນຄົນນັ້ນ. ຮະ? ບໍ່ເຮັດງານບ້ານ. ເອີ ເງິນເດືອນເທົ່າໃດອັນນະ? 2 ລ້ານປາຍ ເພາະມັນບໍ່ໄດ້ໄປທາງໃດເດ້. ມັນບໍ່ໄດ້ໄປຫຼິ້ນໄປຫຍັງ. ຫາເງິນມາສົ່ງລູກ. ໄປໄດ້ຈັກເດືອນ? ເກືອບ 2 ເດືອນ. ໂອ້ ໂຕ ລະຝາກມາຈັກເທື່ອ? ສອງ. ສອງເທື່ອ. ຄືວ່າສາມເທື່ອລະເວົ້າ. ເອີ ສາມເທື່ອ ເທື່ອທຳອິດ 300,000. ເອີ 300,000 ຝາກມາໃຫ້. ຊ່ວງນັ້ນບໍ່ມີນົມ. ຊື້ນົມໃຫ້ຫຼານ. ແລ້ວກໍຊື້ນົມຊື້ຈູໃຫ້ຫຼານລາວ. 300,000 ໄລ່ລວມໝົດພໍດີ ຫົກ ເຈັດ ແປດ ພໍດີລ້ານແປດ. 1,800,000. 1,800,000 ຝາກມາ ໄລ່ລວມໝົດ. ຈັກເດືອນນະ? ເດືອນດຽວ ເດືອນ ປາຍພຸ້ນແລ້ວ. ຖືວ່າລາວເກັບເງິນໄດ້ແລ້ວເນາະ. ລາວເກັບເງິນໄດ້ແຫຼະ ລາວມີເປົ້າໝາຍເດ້ ມາລ້ຽງລູກລ້ຽງເຕົ້າ. ຂອງຂ້ອຍບອກວ່າໄປ ຢ່າໄປຊື້ທົ່ວທີບໄດ໋ ຈົກເງິນໄວ້ໄດ໋ ຝາກມາຊື້ນົມໃຫ້ຫຼານກິນນະ. ລາງເທື່ອພໍ່ມີເງິນຢູ່ກິນໃຊ້ ອັນນີ້ຄະແນນບ່າວວຽງເອົາໃຫ້. ບ່າວວຽງເພິ່ນເປີດຊື້ມາໃຫ້ສອງເທື່ອ ບ່າວວຽງຊື້ມາໃຫ້. ເຂົ້າບໍ່? ບໍ່ແຫຼະ ນົມ. ບ່າວວຽງຊື້ມາໃຫ້. ແຕ່ເຫິງພຸ້ນເນາະ. ແຕ່ເຫິງພຸ້ນ. ໂອ້ ຖືວ່າປະຢັດກິນຢູ່ເດ້ເນາະ. ປະຢັດຢູ່. ຂ້ອຍຢາກເອົາອອກຢູ່ ເພາະມັນຫ່າງໆແດ່ ແລ້ວພໍດີແມ່ມັນມາກຶບເຂົາອີກແຫຼະ. ເອົາອອກ ເມື່ອຄືນນີ້ ຄືວ່າຍັງນ້ອຍໆຢູ່ ຊິບໍ່ຢອດບໍ່? ເດັກນ້ອຍກວ່ານີ້ຕິແຫຼະ ອອກ ອອກແລ້ວກໍມີ. ອອກແລ້ວຊິກິນ. ເມື່ອຄືນນີ້ມັນນອນຢູ່ພີ້ເດ້ ຄືນນີ້ແມ່ນອນຢູ່ພຸ້ນ ຂອງເຂົາຈະໄປດຳນາເດ້ຊະ. ນອນຜູ້ດຽວ? ນອນກັບນ້ອງເທ ເຂົາກໍນອນຢູ່ບ່ອນໜຶ່ງ. ຜູ້ໃດນອນກັບນ້ອງທີ? ເຈົ້ານະບໍ່? ບໍ່ແລ້ວ ນ້ອງໝາຍ. ນ້ອງໝາຍ ນອນຢູ່ເຮືອນຫຼັງນັ້ນພຸ້ນ. ນ້ອງນາບໍ່ຈັກໄປນອນຢູ່ເຮືອນໝູ່ເພິ່ນ ບໍ່ຈັກໄປນອນຢູ່ໃສ. ນອນວ່າຈະໄປດຳນາແຫຼະ. ໄປດຳນາເຂົາເຈົ້າເນາະ. ເຂົາເຈົ້າຈ້າງ. ເຂົາເຈົ້າຈ້າງ ມັກນັ້ນແຫຼະມານອນນຳເຮົາ. ບັກນ້ອຍນະ. ຜົມບໍ່ໄດ້ໃຫ້ ມັນຢູ່ນຳແມ່ມັນແອບເດ້. ລາວນອນກັບໃຜນ້ອງໝາຍຢູ່ເຮືອນ? ກັບນ້ອງເທ ລາງເທື່ອນ້ອງນອນ ນາງກໍໄປນອນຢູ່ພຸ້ນ. ສອງສາມຄົນ. ສອງສາມຄົນ. ເອີ ລາງເທື່ອກໍເອົາລູກໄປນອນນຳ. ເຂົາຢາກໄປດຳນາແລ້ວ ເຂົາມາປະເອົາລູກໄວ້ຢູ່ພີ້. ບໍ່ ຖ້າວ່າບໍ່ໄດ້ໄປດຳນີ້ກໍຄືເອົາລູກໄປນອນພຸ້ນ. ເອົາໃຫ້ໄປນອນພຸ້ນແຫຼະ ເຂົາບໍ່ໄດ້ໄປດຳນາ. ຄັນຢາກມານອນພີ້ກໍນອນ ພວກໝູ່ກໍຢູ່ພີ້ເດ້ ຢູ່ແຖວພີ້. ຕື່ນເຊົ້າມາກໍໄປແຕ່ເຊົ້າ. ປ່ຽນກັນກັບນ້ອງບໍ່? ໄດ້ຍິນຂ່າວວ່າປ່ຽນກັບນ້ອງໄປ ໄປດຳນານີ້ແລ້ວ. ບໍ່ແລ້ວ. ໄປນຳກັນເນາະ ເປັນໃດຄືປ່ຽນ? ວ່າເອົາຫຼານ. ເຂົາຫາກໍໄປນີ້ ເຂົາຫາກໍໄປ ມາຫາກໍໄປມື້ດຽວ. ວ່າເອົາຫຼານບໍ່ ບ່າວຈ້ອຍ? ເອົາພໍ່ເດ້ຊະ. ມັນເອົາບໍ່ກຸ້ມນະ ໝໍ ນັ້ນດີ. ເອົາບໍ່ກຸ້ມ. ເອົາຊ່ອຍກັນກັບພໍ່ຫັ້ນແຫຼ້ວ. ເອົາມາໃຫ້ເຮົານີ້ແຫຼະ. ມັນກໍໄປດຳນາ ເພິ່ນກໍໄປດຳນາ ມັນກໍ ພໍ່ຜູ້ນີ້ແຫຼະບໍ່ໄດ້ໄປ. ເປັນຫຍັງຜູ້ນີ້ນະ? ຈັກແລ້ວ ວ່າໄປບໍ່ທັນເຂົາ ບໍ່ທັນແລ້ວ ນອນຕື່ນສວຍ. ນອນຢູ່ພຸ້ນເລີຍ. ເຂົ້າງານຈັກໂມງ? ຮະ? ໄປດຳນານະ. 8 ໂມງພຸ້ນແຫຼະ 8 ໂມງປາຍພຸ້ນແຫຼະ. ຫາ ຄືຍັງວ່າບໍ່ທັນ. ເອົາ ກໍໄປແຕ່ເດິກ. ລົດເຂົາມາຮັບເອົາ. ໂອ້ ລົດເຂົາເຈົ້າມາຮັບ. ມາຮັບເອົາ. ມາຮັບຢູ່ໃສນະ? ຮັບຮອດບ້ານພຸ້ນແຫຼະ. ເອີ ໄດ້ໄປດຳຢູ່ໃສບັດນີ້ ບ້ານໃດ? ຈັກແລ້ວ ຕາມທີ່ເຂົາຊິຈ້າງແລ້ວ ລາງເທື່ອພຸ້ນແຫຼະ ນາປາຄາ ລາງເທື່ອກໍພຸ້ນ ເອົາໂຮງນາຫົວຂົວພຸ້ນແຫຼະ ເຂົາມາເອົາ. ລາງເທື່ອພຸ້ນ ປາໄລ່ພຸ້ນ ມັນບໍ່ແມ່ນຢູ່ແຖວນີ້ເດ້ ມັນກໍມາເອົາ. ມັນໄກແດ່ເນາະ ເຂົາກໍມາແຕ່ເຊົ້າແດ່. ມາແຕ່ເຊົ້າແດ່. ເພື່ອໄປກິນເຂົ້າກິນນ້ຳແລ້ວກໍລົງ. ລາງເທື່ອແຖວບ້ານຕູມ. ຄັນເຈົ້າບໍ່ມີຫຼານນີ້ເຈົ້າໄປບໍ່ນີ້? ໄປແຫຼະ. ອໍ ເຮົາເຄີຍໄປຢູ່. ໃສໄດ້ຍິນຂ່າວວ່າມື້ນັ້ນຄືວ່າຢາກເມືອຢູ່ນຳແມ່ເຈົ້ານະ ເປັນຈັ່ງໃດ? ບໍ່ ເຮົາເວົ້າບໍ່ແມ່ນ ເຮົາຢາກເມືອຢູ່ນຳແມ່ ເຮົາຢາກເມືອເຮັດນາ. ອໍ ຊິເມືອເຮັດນານຳແມ່. ຄິດໄປຄິດມາກໍເຫັນລູກໂລດ ໂອ້ຍ ໄປຢ້ານເຂົາ. ອໍ ບໍ່ ຂໍອະນຸຍາດຖາມ ແມ່ເຈົ້າຍັງຢູ່ຢູ່ບໍ່? ຍັງ. ອໍ ຍັງຄົບໝົດ. ຍັງທັງແມ່ທັງພໍ່. ຍັງທັງແມ່ທັງພໍ່. ເຄີຍໂທຫາເພິ່ນຢູ່ບໍ່? ບໍ່. ເອົ້າ ເຈົ້າຊິຮູ້ຈັກບໍ່? ຮູ້ຈັກເດ້ ບ້ານຕົວເອງເນາະ. ຖ້າເມືອນີ້ຖືກຢູ່ບໍ່ນີ້? ກາຍ ຈັກເມືອ. ເອົ້າ ບໍ່ໄດ້ໂທຈັກເດືອນແລ້ວ? ຊ່ວງນັ້ນໂທແຫຼະ ຊ່ວງນັ້ນໂທ ຊ່ວງເມຍເສຍ. ໂອ້ ໂທນຳຫານ້ອງສາວ ໂທລະສັບເພິ່ນ ມັນໂທລະສັບກົດປຸ່ມ ມັນເລີຍໂທຍາກ. ບໍ່ເຫັນໜ້າກັນເນາະ. ບໍ່ເຫັນ ບໍ່ເຫັນໜ້າ ກໍເຮົາໂທທາງເຟສທາງຫຍັງ. ເຈົ້າຢູ່ໃສເກາະ ສາລະວັນ? ບໍ່ແລ້ວ ຢູ່ທ່າແຂກນີ້. ທ່າແຂກນີ້. ແຖວຄຳຂີ້ໄກ່ນີ້. ບ້ານຄຳຂີ້ໄກ່. ພາຄຳຂີ້ໄກ່ໄປພຸ້ນ ເຍນ້ອຍພຸ້ນ ເຍໃຫຍ່. ແຖວພຸ້ນ ເຍນ້ອຍ ເຍໃຫຍ່. ຈັກບໍ່ ເຄີຍໄປຢູ່ເນາະ. ບໍ່ເຄີຍເດ້ ໄປຊື່ໆ. ພາທ່າແຂກລົງມາທາງພີ້ບໍ່? ພາທ່າແຂກລົງມາທາງພີ້. ກາຍຫ້ວຍລ້າງມືໄປ ເອີຍ ກາຍຫ້ວຍລ້າງມືໄປຈັກໜ້ອຍກໍຮອດແລ້ວ. ແມ່ນບໍ່? ເຈົ້າເຮັດແນວໃດຍັງມາພໍ້ກັບເມຍເຈົ້ານີ້? ເອົາ ມາເປັນທະຫານຢູ່ພີ້ເດ້. ອໍ ເປັນທະຫານ. ເປັນທະຫານ. ເອົາແລ້ວ ທະຫານເກນບໍ່? ທະຫານເກນ. ອໍ ເຊົາຄັກລະກິນເຫຼົ້າປານນີ້ເນາະ. ເຊົາຄັກລະບໍ່? ເຊົາແລ້ວ ບໍ່ໄດ້ກິນ. ເປັນໃດ? ມັນບໍ່ຢາກ. ເອົາແລ້ວ. ບ່າວຈ້ອຍຊື້ມາສອງຂວດໃນບໍ່ ລົດຊິບໍ່ເອົາບໍ່? ບໍ່ເອົາດອກ. ຊິເອົາກັບໄດ້ຊະບ່າວຈ້ອຍເອີຍ. ບ່າວຈ້ອຍຊື້ເຫິງປານໃດ ບ່າວຈ້ອຍຄືບໍ່ໄດ້ຮູ້ເລື່ອງ. ເອົ້າ ເວົ້າສົມມຸດເດ້ ແລ້ວເຈົ້າ ບໍ່ແມ່ນຊື້ ລາວວ່າລາວເຊົາເດ້ເດ້. ບໍ່ແມ່ນຊື້ມາເປັກຜູ້ດຽວ. ໂອ້ ເພິ່ນບໍ່ເອົາບໍ່ເດນີ້? ເພິ່ນບໍ່ເອົາ. ພໍນ້ອງໄມ້ ຢາກກໍຊິຢາກ ເງິນ 10 ພັນໄປຊື້ກິນນຳໂທກເດ້. ວິດເຄາະຖົງເທົ່ານີ້ແຫຼະ. ຊິໄປເຄາະຖົງໄປຊື້ເຫຼົ້ານະ. ບໍ່ພື້ນວ່າ ຄັນຢາກວ່າ. ໂອ້ ວ່າເຈົ້າກໍໄດ້ ໄປຊື້ຂະໜົມໃນດ່ານຊະ. ຄ່າໄຟ ເທົ່າໃດ ເສຍຄ່າໄຟນະ? ຊື້ເຫຼົ້າ 14 ພັນ. ໄຟເຮືອນນີ້ 14 ພັນ ໄຟເຮືອນນັ້ນ 14 ພັນ ເຮືອນນ້ອງມາຍລະ 38. ໂອ້ ຄືແພງກວ່າກັນແທ້. ຈັກແຫຼະ ມັນທວງເດ້ ທວງວ່າພຽງໄຟ ຫາກໍມາສອງສາມມື້ ໄຟຂຶ້ນແຮງແທ້ວ່າຢູ່ ໄຟຊິຈັກ. ເມື່ອຄືນນີ້ກໍຜະດັງມັນແຕກເດ້ ມັນແຕກແລ້ວມັນສະເນືອນ ແລ້ວມັນໃຊ້ການເຮົາບໍ່ໄດ້ບາດ ໄຟຟ້າ ມັນດັບບໍ່? ໄດ້ບໍ່ໄດ້ ດັບ ດັບເລີຍ. ດັບໝົດທຸກເຮືອນບໍ່? ດັບທົ່ວເຮືອນມັນ. ເອົ້າ ດັບທົ່ວເຮືອນນ້ອງມາຍນະ. ແມ່ນ. ມັນຊັອດບໍ່? ຈັກແຫຼະ ຂ້ອຍກໍນອນຄືນນີ້ກໍຢູ່ເຮືອນພີ້ກໍວ່າ ຈົນເວົ້າຂໍອະນຸຍາດນຳຂີ້ດິນຈົນເພື່ອນ. ບໍ່ແມ່ນຫຼິ້ນໂທລະສັບກໍຈັກ. ບໍ່ ເຂົາວ່າເຂົາບໍ່ໄດ້ຫຼິ້ນ. ເຮີ້ຍ ມັນອາດຈະມີບ່ອນມັນຊັອດ ມັນໃດບ່ອນໃດໜຶ່ງເນາະ. ມັນຊັອດນຳກະດານມັນນະເນາະ. ແມ່ນ ມັນແຕກແຮງ ສາຍໄຟສາຍຫຍັງມັນຂາດ ມັນນັ້ນນະ. ເຮືອນອັນນັ້ນກໍທາງຂຶ້ນນັ້ນກໍຮົ່ວໝົດ. ເຮືອນໃຜ? ເຮືອນນ້ອງມາຍ. ຮົ່ວ? ຮົ່ວ. ທາງຂຶ້ນນະ? ທາງຂຶ້ນ. ຝົນສາດເຂົ້າມາບໍ່? ເຂົາວ່າມັນຮົ່ວ. ມັນຮົ່ວ. ຢ້ານຝົນມັນສາດລົມເດ້. ນັ້ນແຫຼະ ນ້ອງເທວ່າມັນຮົ່ວ ວ່າເຂົານອນພຸ້ນເດ້ຄືນ. ທີ່ຊ່າງພໍ່ເວົ້າວ່າ ພໍ່ໄປເຊົ້ານີ້ເພິ່ນນອນພຸ້ນ ຝົນຕົກເພິ່ນບໍ່ປິດປະຕູໜ້າຕ່າງ. ມັນຮົ່ວເດ້ພໍ່ເອີຍ. ບໍ່ວ່າດອກ ເຮືອນຫາກະເສດຊິຮົ່ວ ມັນຮົ່ວເຂົາວ່າ. ເຂົາກໍບໍ່ໄດ້ຕົວະເນາະ. ແມ່ນ. ນອນຈັ່ງໃດຈັ່ງມັນຮົ່ວ? ເຂົານອນທາງໃນພຸ້ນເດ້ ມັນຮົ່ວທາງຂຶ້ນນະ. ອໍ ທາງຄືວ່າທາງຂຶ້ນຢ່າງດຽວ. ທາງຂຶ້ນແລ້ວມັນປຽກໝົດເຮີ້ນະ. ແປວ່າຝົນຕົກແຮງເດ້ເນາະຄືນ. ໂອ້ ມັນຊິ ຢ້ານຝົນຕົກແລ້ວມັນສາດເຂົ້າມາ ມັນອັນນັ້ນເຂົ້າມານັ້ນແຫຼະ. ສ່ຳເທນ້ຳ. ແຮງບໍ່ຝົນຄືນນີ້? ໂອ້ໂຕ ສ່ຳເທນ້ຳບໍ່? ສ່ຳເທນ້ຳ. ໂອ້ ແລ້ວ ສ່ຳເທພຸ້ນນະ. ສ່ຳຖອກນ້ຳ. ສ່ຳຖອກນ້ຳພຸ້ນ. ແລ້ວ ຢ້ານຂ້ອຍ ຈົນຢ້ານເລີຍ. ຈົນຢ້ານສັງກະສີບໍ່ ຢູ່ນີ້ນະ. ແມ່ນ ຢູ່ເຮືອນ ຢ້ານລົມພຸ້ນແຫຼະ ຢ້ານມັນລົມ ຢ້ານຫຍັງ. ຂ້ອຍບໍ່ໄດ້ຮູ້ເລີຍວ່າຝົນຕົກ ຢູ່ບ້ານຂ້ອຍບໍ່ໄດ້ຕົກ ຖ້າມາເຫັນນ້ຳຫ້ວຍ ນ້ຳຫ້ວຍຕາຮາວ ຄືໃກ້ໆກັນ ເຕັມພັງ ໃກ້ໆກັນຄືບໍ່ຕົກເນາະ. ແມ່ນ ນ້ຳຫ້ວຍຕາຮາວເຕັມພັງ ປາ ຂ້ອຍວ່າ ຂ້ອຍກໍຍັງແປກຢູ່. ຝົນຕົກມື້ຄືນນີ້ຕົກແຖວໃດນີ້ ຂ້ອຍວ່າ ເຕັມພັງເລີຍເດ້. ເຂົາໄປຈັບປາ ເຕັມຫ້ວຍເລີຍ. ມັນເຮັດອີກມື້ແລງນີ້ ລົ້ນພັງ ລົ້ນພັງອອກແກ້ງແລ້ວແຫຼະ. ຄັນເຮັດສ່ຳຄືນນີ້ ຖ້ວມເບິດເດ້ເນາະ. ຖ້ວມໝົດແລ້ວແຖວໄກຫ້ວຍ. ປາຕິໂຕ. ຖ້ວມເບິດເລີຍແລ້ວ. ຢູ່ພຸ້ນກໍຖ້ວມ ມັນລົງມາວ່າຢູ່ບ່ອນເຂົາເຮັດງານ. ແຖວແຄມຂອງຖ້ວມ. ບໍ່ທຳມະດານີ້ເນາະ ຄົນຖ້ວມເບິດເລີຍ. ແຖວນີ້ມັນຖ້ວມ ມັນບໍ່ຖ້ວມເຫິງດອກ ແຖວນີ້ມັນຖ້ວມມັນແຫ້ງໄວ. ຈັກມື້ແລ້ວ ມັນສ່ວນຫຼາຍຄັນມັນຖ້ວມຫຼາຍ ໂດຍຫຼາຍແບບນີ້ນະ? ມັນຖ້ວມຫຼາຍແລ້ວ. ມັນຊິຮອດມືພີ່ຊະ ຈົນມັນກໍແຫ້ງແລ້ວ. ເອົາແລ້ວ ນ້ຳຫ້ວຍມັນເປັນແບບນີ້ເດ້. ຖ້ວມຕອນເຊົ້າ ຕອນແລງມັນກໍຍຸບແຫຼະ. ຄິດວ່າຖ້ວມ ຄັນມັນບໍ່ເລັ່ງໃສ່ ເລັ່ງໃສ່ຝົນ ມັນບໍ່ໄດ້ເຫິງ ນະ. ຄັນວ່າຝົນຕົກຫຶມມື້ນີ້ຫຼາຍມື້ເນາະ ຫຼາຍມື້ ຖ້ວມຫຼາຍມື້. ອໍ ແບບນີ້ ຄັນຝົນຕົກແບບນີ້ແຫຼະ ມັນຖ້ວມບໍ່ເຫິງ ຢ່າງເກັ່ງກໍ 2-3 ຊົ່ວໂມງ 2-3 ຊົ່ວໂມງ ລົງແລ້ວນ້ຳ. ໂອ້ ກໍຍັງດີເນາະ ມັນບໍ່ເຫິງ. ບໍ່ຄືຢູ່ແຖວບ້ານເຮົາ ແຖວບ້ານເຮົາກໍຖ້ວມ ຖ້ວມເຫິງ. ແມ່ນບໍ່ ເຂົາເວົ້າວ່າ ໄດ້ຍິນເຂົາເວົ້າວ່າເຈົ້າຢາກເອົາເມຍໃໝ່ນະ ຊິເອົາເມຍອີກນະ. ເວົ້າຫຍອກເຂົາຊື່ ໆ ເວົ້າຫຍອກຊື່ໆ. ເວົ້າຫຍອກເວົ້າບອດ. ເອົາແລ້ວ ກໍໄດ້ຍິນວ່າຊິເອົາເມຍໃໝ່ແລ້ວ ພໍ່ນ້ອງໝາຍວ່າ. ລາວມັກຫຍອກ ເວົ້າຫຍອກລາວ. ເອີ ໂອ້ ແມ່ນແທ້ເນາະ. ໄປເອົາລູກຍັງນ້ອຍ ລູກຍັງນ້ອຍແລ້ວເຈົ້າບໍ່ເອົາ. ຖ້າລູກໃຫຍ່ກ່ອນບໍ່? ລູກໃຫຍ່ກໍຍັງບໍ່ຈັກອະນາຄົດຕົວເອງ. ເອີ ຢູ່ກິນໄປວັນໆແບບນີ້ແຫຼະ. ເປັນໃດ ບໍ່ຄືຈະເອົາເມຍອີກບໍ່? ເນາະ ບໍ່ຄຶດໄດ໋. ບໍ່ຄຶດເນາະ. ເອີ ບໍ່ຢາກເວົ້າສາທຸສາທາ ຈະໃຫ້ອັນນັ້ນ ຂໍໂທດຂໍອະໄພ ບໍ່ໄດ້ຄຶດຈັກລີ້ນນັ້ນນີ້ ບໍ່ຄຶດ. ມັນບໍ່ແຂງບໍ່? ເວົ້າໄປທຸກທີ່ ມັນບໍ່ຕຶງ ມັນບໍ່ຄຶດ ວ່າຊັ້ນຊະ. ບໍ່ຄຶດວ່າຢາກໄປຫຼິ້ນໄປຫຍັງ. ເຈົ້າວ່າຄຶດຢູ່ກໍບໍ່ຈັກ ແມ່ນແຕ່ຕົວ FC ບໍ່ຈັກນີ້. ບໍ່ ວ່າຈະຄຶດຫຼິ້ນໂຊ ຫຼິ້ນເຊຫຼິ້ນສາ ຄ່ຳມາກໍນອນຄູ່ມື້. ຄ່ຳມາກໍນອນຄູ່ມື້. ເຮົາຊິໄປຫຼິ້ນບ່ອນອື່ນ ເຮົາບໍ່ໄດ້ໄປຈັກເທື່ອ. ແຕ່ຈະໄປທີ່ເຮືອນນີ້ກໍຍັງ ເຈົ້າ ເຫັນເຮືອນທ່ານໝໍນີ້ຍັງບໍ່ໄດ້ໄປ. ເຈົ້າຊິໄປຫຼິ້ນແນວໃດ? ລູກຍັງນ້ອຍຢູ່ ໄປລູກກໍແລ່ນຕາມຫຼັງ ແລ່ນຕາມຫຼັງໂລດແລ້ວ. ອັນນີ້ ເຈົ້າວ່າຊິໄປ ມັນຄຶດໃສ່ລູກພີ້ຫຼາຍກວ່າ. ເຮົາບໍ່ໄດ້ຄຶດໃສ່ເມຍ. ເຈົ້າຄືຫວີຜົມກ້ຽງແທ້ຊັ້ນ ບໍ່ແມ່ນຢາກຄິດຮອດຜູ້ສາວບໍ່ນີ້? ໂອ້ ຫາກໍອາບນ້ຳຢາກກິນ. ອໍ ຄິດວ່າຊິໄປຈີບຜູ້ສາວ ຫວີຜົມກ້ຽງປານນີ້. ມີບໍ່ແບບຊ່ວງແບບຂີ້ຄຽດແດ່ນີ້ກໍເປັກນີ້? ມີ ມີຄືກັນເນາະ. ມີບາງຄັ້ງ ຄິດບໍ່ອອກບໍ່ເຂົ້າແລ້ວ ຂີ້ຄຽດແລ້ວເປັກບໍ່? ເປັກກໍບໍ່ແມ່ນເປັກຜູ້ດຽວ ເປັກກັບໝູ່. ກັບໃຜນະ? ໝູ່ແຫຼະ. ຜູ້ໃດມາເປັກນຳ? ຢູ່ລາງເທື່ອເຂົາມາເຂົາຫຍັງ ເຂົາກໍເຫັນກັນກໍຢູ່. ເອີ ກິນແລ້ວກໍນຳຈອດໂລດ ໄປໃຜໄປມັນ. ເອີ ນີ້ລະເມົາໃຜເມົາມັນນະ. ບໍ່ແລ້ວ. ບໍ່ເມົາດອກນຳຂວດເນາະ. ມັນຫຼາຍຄົນກິນເນາະ. ມັນຫຼາຍຄົນກິນ ບໍ່ເມົາດອກ ກິນນຳໜ້ອຍ. ບໍ່ເມົາກໍຊຶມຢູ່ເດ້. ຜູ້ດີຄັກແລ້ວຕິ. ຄັກບໍ່ຄັນເມົາໜ້ອຍໜຶ່ງ. ຄືຫຍັງຄືວ່າປວດໂປ່ງຫົວສະໝອງ. ອໍ ໂອ້ ຄັນໄດ້ກິນແລ້ວຄືຫຍັງປວດໂປ່ງ. ຖ້າບໍ່ໄດ້ກິນເດ້ຊະ? ບໍ່ໄດ້ກິນກໍບາງຄັ້ງມັນເຮົາຄຽດນະ. ເອີ ເຮົາຄຽດ ຄືແບບນີ້ເດ້ຊະ? ດຽວນີ້ລະ. ແມ່ນ ຊິເປັນຫຍັງນີ້ນະ? ຄິດຫຍັງອອກໝົດບໍ່ດຽວນີ້ນະ? ຄິດອອກໝົດ. ອໍ ແລ້ວພໍ່ນ້ອງໝາຍເວົ້າໄປແລ້ວບາດນີ້. ກິນນຳໝູ່ແຫຼະ. ຖ້າໄດ້ຖອນແລ້ວຄືຊິສະໝອງໂລ່ງປອດໂປ່ງ. ໂອ້ຍ ຈັ່ງຊີ້ມັນຕ້ອງຖອນແມ່ນບໍ່? ຖອນແລ້ວມັນຈັ່ງຊິຊ່ວງຫັ້ນເດ້. ບໍ່ໄດ້ກິນດອກ ຄັນບໍ່ເຮັດວຽກເຮັດງານກິນ. ຄັນຄຽດນີ້ກິນເນາະ. ຊ່ວງໜຶ່ງຫັ້ນເບິດງານ ຊ່ວງຫວ່າງໜຶ່ງງານດອງງານຫຍັງ ເຂົາກິນເບຍນຳເຂົາແລ້ວກິນແລ້ວເປັນບວກ. ເອົາແລ້ວ ບໍ່ຖືກດຽວເລີຍກໍເບຍນະ. ຖືກແຕ່ເຫຼົ້າເນາະ. ຖືກເຫຼົ້າ ກິນ ກິນຊ່ຳໃດຊ່ຳໜຶ່ງຫັ້ນແຫຼະ. ກິນຫຼາຍກໍເມົາເນາະ. ກິນຫຼາຍກໍເມົາ. ບໍ່ຢາກກິນຮອດເຂົ້າພຸ້ນແຫຼະ. ເຈົ້ານີ້ບໍ່ຄິດແລ້ວເລື່ອງລູກເລື່ອງເມຍເນາະ. ຍັງບໍ່ທັນຄິດ. ເຈົ້າຕ້ອງກິນຮາກຢາ. ກິນຮາກໄມ້ແບບນີ້. ກິນຮາກໄມ້ຄື ກິນມັນຊິຢູ່ຍາກນະ. ຢູ່ ຊິເອົາມາໃຫ້ດອງເຫຼົ້າເອົາບໍ່? ເວົ້າອີ່ຫຼີ. ມັນມີຫວັງລົງເນາະ. ກິນແລ້ວບໍ່ມີຫວັງລົງເດ້ເນາະ. ຄືຈະໄດ້ເມຍໄດ໋ຖ້າກິນແລ້ວ. ບໍ່ ເອີຍ ເວົ້າຫຍອກໆ ເວົ້າຫຍອກ ເວົ້າຫຍອກ. ເອີຍ ດີແລ້ວ ໃຫຍ່ແລ້ວຈັ່ງວ່າກັນເລື່ອງອະນາຄົດ. ເອົາລູກເອົາເມຍມັນກໍ ເສຍລູກເອົາເມຍ ສ້າງຄອບຄົວໃໝ່ມັນຍາກອີກ. ມັນຍາກແຫຼະເຈົ້າ. ເຂົາກໍບໍ່ແພງລູກເຈົ້າອີກບາດ ແມ່ນບໍ່? ເຂົາບໍ່ແພງບໍ່? ເຂົາບໍ່ແພງແລ້ວ. ແພງຄືເກົ່າແລ້ວ. ແພງກໍແພງເຄິ່ງໆກາງໆແລ້ວ ບໍ່ຄືໄດ້ລູກຂອງເຂົາອີກ. ແພງກໍແພງບໍ່ແຮງເນາະ. ເອີ ມາລູກເຂົາເດ້ຊະ ສົມມຸດວ່າເອົາແມ່ຮ້າງຄືກັນ ເຈົ້າກໍຊິແພງບໍ່ແຮງບໍ່? ເຮົາຄິດຜູ້ດຽວເຮົານະ ເຮົາເຫັນມາແລ້ວ. ເອີ ກໍແພງຄືເກົ່າຫັ້ນແຫຼະ. ແພງຫັ້ນແຫຼະ ມັນຫາກບໍ່ຄືພໍ່ຕົວເອງຫັ້ນ. ບໍ່ຄືແມ່ຕົວເອງນະ. ຄືແມ່ຕົວເອງ. ບໍ່ນັ້ນໄດ໋ເນາະ. ເອີ ແພງກໍບໍ່ສະເໝີກັນ. ມັນບໍ່ຄືຕົວເອງເຮັດເນາະ. ໂອ້ແລ້ວ ເອີຍ ພໍ່ນ້ອງໝາຍ ຄັກແລ້ວເນາະ. ເປັນໄດ໋ ບໍ່ຕີບໍ່ຜ່າຊຸມື້ນີ້ນະ? ມັນເດັກນ້ອຍຢູ່ພຸ້ນ ຈັ່ງຊິໃຫ້ເຂົາຜ່າເຫຼັກໃຫ້. ໃຫ້ເຂົາຜ່າເຫຼັກໃຫ້. ຜ່າເຫຼັກໃຫ້ ມັນຍາກຜ່າເຫຼັກ. ແບບເອົາຕົວເກົ່າມາຕີໄດ້ບໍ່? ຜ້າເກົ່ານີ້. ຜ່າຫຍັງ? ຊຸບໃໝ່ນະ. ຊຸບໃໝ່. ເຂັນ ເຂັນ. ເຂັນບໍ່? ເພິ່ນເອີ້ນເຂັນບໍ່? ເອີ້ນຊຸບໃໝ່. ເຂັນ. ຂ້ອຍຊິເອົາມາໃຫ້ຕີ ໃຫ້ຜ້າຂ້ອຍບໍ່ເຂົ້າ. ມັນບຸ້ມ. ຊຸບແລ້ວມັນຊິເຂົ້າບໍ່ບາດນີ້? ຊຸບມັນກໍເຂົ້າ ມັນບຸ້ມ ມັນສະແດງວ່າມັນອ່ອນ. ມັນອ່ອນ ແບບນີ້ເຮົາຕ້ອງຊຸບກະກ້າບໍ່? ຊຸບກະກ້າ ເຮົາຕີແລ້ວເຮົາກໍພົນ ແລ້ວເຮົາກໍຊຸບ. ແພງບໍ່? ກະກ້າ. ຂ້ອຍເອົາຜ້າຂ້ອຍມາເອງ. ເຫຼັກຫຍັງ? ຈັກເຫຼັກໄປຊັ້ງແລ້ວ ຂ້ອຍກໍບໍ່ຈັກຄືກັນ. ເຫຼັກເຈົ້າເຮັດໃຫ້ບ່າວບອນນະແຂງແຮງ. ມັນເປັນຜ້າມາແລ້ວເດ້ ແຕ່ວ່າຂ້ອຍຊິເອົາມາຊຸບໃໝ່. ບໍ່ໄດ້ບານບໍ່? ຟັນກະດູກກໍບໍ່ຜ່ານມີດເຫຼັ້ມນະ. ຄັກບໍ່? ເຫຼັກດາບຈັກ. ເຫຼັກດາບຈັກນະ. ເຫຼັກດາບຈັກບໍ່ເຮັດໃຫ້ບ່າວບອນນະ? ແມ່ນ. ຄັກບໍ່ເຫຼັກດາບຈັກ? ຄັກ. ເຈົ້າຊິເອົາເທົ່າໃດ ຂ້ອຍຖາມນະ. ມີຕົວເທລາມາໃຫ້ລາວເຮັດແດ່ເດີ. ຂ້ອຍມີຢູ່ໃດ໋ ຫຼາຍອັນຢູ່ໃດ໋. 50.